ໂອເຄ ສະບາຍດີ. ຫຼາຍຄົນກະມີຄຳຖາມວ່າ ເປັນຫຍັງຢູ່ລາວເຮົາຈຶ່ງບໍ່ສາມາດເປີດສ້າງລາຍໄດ້ຜ່ານຢູທູບໄດ້ເນາະ? ລະມື້ນີ້ກໍຈະມາເຮັດໃຫ້ເບິ່ງເລີຍເນາະ ຜ່ານໂທລະສັບນີ້ເລີຍ. ສຳລັບໂຕແມ່ມເອງເນາະ ແມ່ມຈະໃຊ້ແອັບໂຕນີ້ເນາະ ເພື່ອເຂົ້າໄປຫາທາງຫຼັງບ້ານຂອງຢູທູບນະ ໂດຟິນໂຕນີ້ເນາະ. ເຮົາກໍເຂົ້າໄປໂດຟິນເນາະ ໂດຟິນ. ຄວາມຈິງແລ້ວມັນຈະມີແອັບຫຼາຍໆຢ່າງຫັ້ນນະ. ຕົວຢ່າງເນາະ ເຂົ້າມາໂດຟິນແລ້ວມັນຈະເຫັນແອັບແບບນີ້. ຫຼັງຈາກນັ້ນເຮົາກໍເຂົ້າໄປທີ່ຢູທູບ. ໂອເຄ ເຮົາຈະສັງເກດເຫັນແບບນີ້ ໜ້າຕ່າງເປັນແບບນີ້ ໜ້າຕ່າງເປັນແບບນີ້ເນາະ. ມັນກໍຈະມີ ຄືອັນນີ້ແມ່ນຂອງເຮົາ ເຮົາກໍຈີ່ເຂົ້າໄປຢູ່ແອັກເຄົາຂອງເຮົາເນາະ ຈີ່ເຂົ້າໄປ ເຫັນບໍ່ເນາະ? ມັນກໍຈະມີຄຣີເອເຕີສະຕູດິໂອເນາະ ເຂົ້າມານີ້ເລີຍ ເລັງໄປ ຈະເອ ມາເຖິງໜ້ານີ້ເນາະ. ເພາະໜ້ານີ້ມັນຈະເປັນແບບນີ້ເນາະ ມັນຈະມີເວີຣິຟາຍຢູ່ນີ້. ອັນນີ້ເຂົາໃຫ້ຊີເລັກຄັນທຣີເນາະ ອັນນີ້ຄືເຂົາໃຫ້ເລືອກປະເທດບ້ານເຮົາຫັ້ນແຫຼະ ບ້ານເຮົາ ເຮົາກໍເລືອກໄປເລີຍເນາະ ລາວ. ເທັກມີເດີເວີຣິຟາຍເນາະ ໂອເຄ ເຮົາກໍໃສ່ເບີຂອງເຮົາເນາະ ໂອເຄ ບວກ ຢ່າລືມໃສ່ນີ້ 856 ຊຶບ ເຂົ້າມາລຽບຮ້ອຍເນາະ. ເຂົ້າມາໜ້ານີ້ປຶບ ມາເບິ່ງ ມາອ່ານກັນວ່າແມ່ນອີ່ຫຍັງ. ໂອເຄ ມັນໃຫ້ເອົາລະຫັດທີ່ຢູ່ໃນ ເຂົາສົ່ງໄປໃຫ້ເຮົາຢູ່ທາງເບີໂທລະສັບເນາະ. ນີ້ມັນມາແລ້ວ 902602 902602 ແມ່ນບໍ່ເນາະ? 902602 ກົດຊັບມິດເນາະ ຊັບມິດ. ໂອເຄ ມັນກໍຈະເວີຣິຟາຍມາບາດນີ້ ກໍຈະເວີຣິຟາຍໃຫ້ເຮົາ. ໂອເຄ ມັນກໍຈະເວົ້າວ່າຖືກຕ້ອງແລ້ວນຳເບີຂອງເຮົາຫັ້ນນາເນາະ. Congratulations, your YouTube account is now verified. ພຽງແຕ່ມາເວີຣິຟາຍນຳເບີ ແລ້ວກໍປະເທດຂອງເຮົາຊື່ໆ. ແຕ່ວ່າອັນນີ້ເນາະ ອັນນີ້ພາສາອັງກິດ monetization ກໍຄືການເປີດຫາລາຍໄດ້ທາງຢູທູບ ຍັງບໍ່ອະນຸຍາດເທື່ອ. ຄືມັນມີສະເພາະແຕ່ຢູ່ລາວ ຫຼືວ່າຢູ່ໃສບໍ່ຮູ້ເນາະ, ແຕ່ວ່າສຳລັບຢູ່ລາວເຮົາເປີດບໍ່ໄດ້. ເຮົາຍັງຈະຕ້ອງໄປຕັ້ງຄ່າໃຫ້ monetization ນີ້ມັນຂຶ້ນເປັນ enable ກ່ອນເນາະ, ຂຶ້ນຄູ່ກັບ ability ເພາະວ່າຕອນນີ້ກໍຄືມັນບໍ່ໄດ້ຂຶ້ນມາເທື່ອເນາະ. ສະນັ້ນເຮົາຍັງຕ້ອງໄປຕັ້ງຄ່າຢູ່ນີ້ ງ່າຍໆ ເຂົ້າໄປທີ່ Advanced ເນາະ. ອັນນ່າ ພາສາໄທກໍແມ່ນຫຍັງເກາະ ຕັ້ງຄ່າຂັ້ນສູງ ປະມານນີ້ເນາະ. Advanced ເຂົ້າໄປເລີຍທີ່ Advanced ສະຫຼຸບ ມັນຈະເຂົ້າມາທີ່ໜ້ານີ້ ໄປເລືອກປະເທດ Thailand ໂອເຄ Thailand Thailand ເຫັນກັນບໍ່ເນາະນີ້ ໂຕນ້ອຍໆເນາະ. ຊິອ່ານເລີຍຊະ. ອັນນີ້ເຂົາເອົາ country ແລ້ວບາດນີ້ເຂົາຈະຖາມວ່າ channel keyword ເລືອກປະເທດ ແລ້ວກະຄີເວີດທີ່ເຮົາຢາກໃສ່ ວ່າເຮົາຈະໃສ່ຄີເວີດຫຍັງຢູ່ດ້ານລຸ່ມຫັ້ນເນາະ. ມັນກໍມີອີ່ຫຍັງຫຼາຍ ບລາ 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 ໃຫ້ເຮົາອ່ານນະ. ກົດເຊບ ກົດເຊບ ກົດເລີຍ. ພາຍຫຼັງທີ່ເຮົາກົດເຊບລຽບຮ້ອຍແລ້ວເນາະ ກັບໄປທີ່ channel ຄືເກົ່າ ແລ້ວຈະສັງເກດເຫັນວ່າມັນຈະມີອັນຫຍັງແຕກຕ່າງບໍ່. ໂອເຄ ນີ້ຂຶ້ນມາແລ້ວ ອຶບ ຂຶ້ນມາແລ້ວ ຂຶ້ນມາແລ້ວນີ້ເນາະ. ຖ້າເປັນແບບນີ້ກໍຖືວ່າເຮົາສາມາດສ້າງໄດ້ແລ້ວ, ແຕ່ຖ້າວ່າມັນຍັງບໍ່ຂຶ້ນ enable ມັນກໍບໍ່ສາມາດສ້າງໄດ້ເທື່ອ. ໂອເຄ ມາຂັ້ນຕອນຕໍ່ໄປກັນເລີຍ. ຄລິກເຂົ້າໄປທີ່ enable ຄືສ້າງລາຍໄດ້ ເປີດສ້າງລາຍໄດ້. ຄລິກເຂົ້າໄປ ມັນກໍຈະເປັນໜ້າແບບນີ້ເນາະ ເປັນໜ້າແບບນີ້. ໂອເຄ ອ່ານເບິ່ງເນາະ. ອັນນີ້ມັນກໍຄືກົດຂອງຢູທູບ ວ່າເຮົາຈະຕ້ອງເຮັດຫຍັງແດ່ເນາະ. ເຮົາກໍໄປອ່ານເບິ່ງເນາະ. ເນຍ ຕົວນີ້ກໍຄື Read and agree the YouTube ແມ່ນຫຍັງເກາະ the YouTube Partner Program Term ເນາະ ເຮົາກໍກົດ start ໄປເລີຍ. ກົດ start ບາດນີ້ເຮົາກໍເລື່ອນລົງມາບາດນີ້ ອ່ານຂໍ້ກຳນົດຂອງ YouTube ເນາະ ເຂົາເຈົ້າຈະເວົ້າບລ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 າ ຄືໄປອ່ານເອົາເອງລະກັນເນາະ. ໂອເຄ ເຮົາອ່ານມາໝົດ ມາຈົນສຸດແລ້ວເນາະ ເຮົາຕິກເອົາສາມອັນນີ້ ກໍຄືເຂົາເຈົ້າກໍຈະຖາມວ່າເຮົາໄດ້ອ່ານແລ້ວບໍ່ ອັນຢູ່ຂ້າງເທິງນີ້ນະເນາະ ແລ້ວເຮົາກໍໝາຍຕິກເອົາສາມອັນນີ້ ໝາຍຕິກເອົາ ໝາຍຕິກເອົາ ແລ້ວກໍມາກົດ accept ເນາະ ກົດຍອມຮັບມັນຢູ່ນີ້ເນາະ ກົດຍອມຮັບ. ໂອເຄ ກົດຍອມຮັບໄປເລີຍ. ຂໍ້ທີໜຶ່ງເຮົາຜ່ານໄປແລ້ວເນາະ ເຮົາໄດ້ຕັງໄປແລ້ວ. ກົດຂໍ້ທີສອງກໍຄື sign up for AdSense ຄື AdSense ນີ້ເນາະ ຈະເປັນຕົວສຳຄັນທີ່ວ່າເຮົາຈະສ້າງລາຍໄດ້ຈາກ YouTube ເນາະ. ເຮົາກໍກົດ ໂອເຄ start ໄປເລີຍ ຫຼືວ່າເລີ່ມ. ເຮົາເຂົ້າໄປແລ້ວ ມັນກໍຈະມີໜ້າແນວນີ້ອອກມາໃຫ້ເຮົາ ໜ້າແນວນີ້ອອກມາເນາະ. ເຮົາກົດ next ໄປເລີຍ ຖັດໄປ ກົດຖັດໄປ ກົດຖັດໄປ. ທີນີ້ມັນກໍໃຫ້ເລືອກອີເມວຫຍັງເນາະ ຢູ່ນີ້ ໃນນີ້ກໍຄືຂ້ອຍມີສອງອີເມວ. ທີນີ້ຂ້ອຍຈະເລືອກເອົາອີເມວຕົວນີ້ເນາະ. ເຮົາມີອີເມວຫຍັງ ເຮົາກໍພິມເຂົ້າໄປເນາະ. ເຈັງ ເອີຍ ເຂົ້າມາໜ້ານີ້ປຶບ ມັນກໍຈະເປັນແບບນີ້ເນາະ. ເຮົາກໍກົດເອົາເນາະວ່າ Yes, send me the customized help and performance suggestion. ໂອເຄ ກົດເອົາ. ເຮົາຕ້ອງເລືອກປະເທດກ່ອນ ກໍຄືເຮົາຈະເລືອກປະເທດຫຍັງເນາະ. ເຮົາເລືອກປະເທດເຮົານີ້ແຫຼະ ປະເທດລາວ. ພາຍຫຼັງທີ່ເຮົາເລືອກປະເທດລາວປຸບ ອັນນີ້ແມ່ນກົດຂອງ AdSense ເຮົາກໍໄປອ່ານເດີ ທຸກຄົນຕ້ອງໄດ້ອ່ານເດີ. ແຕ່ອັນນີ້ຂ້ອຍອ່ານແລ້ວເນາະ ກໍຄືເຮົາກໍຕ້ອງກົດ Yes, I have read and accept the agreement ກໍຄືຂ້ອຍໄດ້ອ່ານໝົດແລ້ວ ແລ້ວຂ້ອຍກໍເຫັນດີນຳເນາະ. ກົດຕິກເອົາ ຂີດ ມັນມາໜ້ານີ້ເນາະ Get Start ໄປເລີຍ. ໜ້ານີ້ຈະເປັນໜ້າສຳຄັນທີ່ສຸດທີ່ສ້າງ AdSense Account. ເຮົາຈະຕ້ອງໄດ້ເຕີມຂໍ້ມູນ ດີເທວ ມີຫຍັງທຸກຢ່າງ ຕ້ອງເອົາຂໍ້ມູນຈິງເນາະ ຂໍ້ມູນຈິງ ຫ້າມເອົາຂໍ້ມູນປອມເດັດຂາດ. ຖ້າວ່າເອົາຂໍ້ມູນປອມ ຕົວຢ່າງວ່າວິດີໂອຂອງເຮົາຜ່ານກົດຂອງ YouTube ເຂົາເຈົ້າກໍຈະຕິດຕໍ່ມາທີ່ທີ່ຢູ່ຂອງເຮົາ ເຂົາຈະສົ່ງພິນມາທີ່ທີ່ຢູ່ໂຕນີ້ ໂອເຄເນາະ. ໂອເຄ ເຮົາກໍຈະໄປໃສ່ກັນເລີຍ. ໃຫ້ຕັ້ງຊື່ເປັນຂອງພວກເຈົ້າເດີ. ອັນນີ້ແມ່ນຂອງຂ້ອຍເນາະ ຂອງຂ້ອຍເຮັດຕົວຢ່າງໃຫ້ພວກເຈົ້າເບິ່ງເນາະ. ຕົວຢ່າງຂ້ອຍຊື່ ໄມ້ແກ້ວ ພິມໂພ ເນາະ. Address ໜຶ່ງ ຂ້ອຍກໍຈະໃສ່ບ້ານທີ່ຂ້ອຍຢູ່ ແລ້ວກໍຕິດຕາມດ້ວຍເລກລະຫັດໄປສະນີຂອງຂ້ອຍ ກໍຄືເລກລະຫັດໄປສະນີນີ້ກໍຄື ອັນນີ້ກໍເຮົາໄປເປີດກັບໄປສະນີເນາະ ເພື່ອຈະມີລະຫັດສ່ວນໂຕ ແລ້ວກໍມີບລັອກສ່ວນໂຕເນາະ. ແລ້ວກະ address line ສອງ ຂ້ອຍຈະໃສ່ຫົວຊຽງ ແລ້ວກະເຈົ້າຟ້າງຶ່ມໂລດເນາະ. ອັນນີ້ກໍຄືຖະໜົນຂອງບ່ອນ postal code ຢູ່ນີ້ເນາະ ບ່ອນໄປສະນີຫັ້ນ. ໂອເຄ ພາຍຫຼັງທີ່ເຮົາໝັ້ນໃຈແລ້ວ ໂອເຄວ່າຕົວນີ້ແລ້ວ ກະກົດ submit ເລີຍເນາະ. ເດ້ງມາໜ້ານີ້ເນາະ ຈະໃຫ້ເບິ່ງ. ໂອເຄ ກໍຄືເຮົາຕັ້ງໄປແລ້ວສອງອັນເນາະ ສອງອັນກໍຄືນີ້ YouTube ສອງກໍຄື AdSense ຕົວທີສາມກໍຄືເຮົາຈະໄປສ້າງແມ່ນຫຍັງ ລາຍໄດ້ຈາກ YouTube ເນາະ. ກໍກົດນີ້ ກົດເລີ່ມຕົ້ນເລີຍ ກົດ start ເລີຍ ຕິກໝົດເລີຍສາມອັນນີ້ ນີ້ ກໍສາມອັນນີ້ນະ ໃຫ້ຕິກເບິດເລີຍ ກົດ save. ໂອເຄ ມາຮອດນີ້ເຮົາກໍສິ້ນສຸດແລ້ວ. ໂອເຄ ກົດຂອງ YouTube ກໍຄືຕ້ອງມີຄົນທີ່ວ່າເຂົ້າໄປເບິ່ງວິດີໂອຂອງເຮົາ ກໍຄື 4,000 ຊົ່ວໂມງ ພາຍໃນ 12 ເດືອນ ແລ້ວກໍມີຄົນກົດຕິດຕາມເຮົາ 1,000 ຄົນເນາະ. ອັນນີ້ກໍຄືຜ່ານກົດຂອງ YouTube. ມາຮອດນີ້ກໍຖືວ່າສຳເລັດເສັດສິ້ນໄປເນາະ ທັງສາມກົດເນາະ. ຕໍ່ໄປກໍມີແຕ່ວ່າອັດວິດີໂອ ແລ້ວກໍເອົາລົງ YouTube ເນາະ. ໂອເຄ ສຳລັບຄລິບນີ້ກໍໝົດພຽງເທົ່ານີ້ ກໍກົດຕິດຕາມ ກົດ Subscribe ໃຫ້ແດ່ເດີ ເພື່ອຈະໄດ້ເຫັນວິດີໂອອື່ນ.